ເຈົ້າ ຄອນປະພັນ ເລື່ອງສີຈັນທອງ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 8 ແຂວງຫົວພັນ ຂໍມີບາງຄຳຄິດຄຳເຫັນ ທີ່ແລກປ່ຽນນຳຄະນະຮັບຜິດຊອບໃນການສ້າງຮ່າງແຜນພັດທະນາເສດຖະກິດສັງຄົມ ຫຼືວ່າແຜນ 10 ນີ້ ເນື່ອງຈາກວ່າມັນເປັນແຜນ ແຕ່ວ່າຂ້າພະເຈົ້າຢາກລົງເລິກແຕ່ເປົ້າໝາຍດຽວ ເຊິ່ງວ່າເປັນເປົ້າໝາຍທີ່ສຳຄັນ ຄືເປົ້າໝາຍ 3 ການປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ຢູ່ໃນນີ້ຫັ້ນນະ ໂດຍສະເພາະແມ່ນບັນດານະໂຍບາຍໂຕແຜນຈຸດສຸມທີ 1 ນີ້ນະ ວຽກພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກນີ້. ຊັ້ນ ຢູ່ໃນນີ້ກໍໄດ້ເວົ້າແລ້ວຢູ່ວ່າເຂດທີ່ໝັ້ນນະ ກໍຢາກແລກປ່ຽນວ່າຢາກໃຫ້ລົງເລິກສອງແຂວງຂອງພວກຂ້າພະເຈົ້ານີ້ຕື່ມເນາະ ເພາະເນື່ອງຈາກວ່າເປັນແຂວງທີ່ມີຄວາມຫຍຸ້ງຍາກຫຼາຍ. GDP ຂອງແຂວງຫົວພັນນີ້ມີແຕ່ເກືອບ 5,000 ຕື້ ມັນໜ້ອຍຫຼາຍ ຖ້າທຽບໃສ່ແຂວງອື່ນຮອດ 30-40 ພັນຈັ່ງຊີ້ນະເນາະ. ບັດນີ້ເງິນເກີນແຜນນີ້ກໍເກັບໄດ້ບໍ່ຮອດ 100 ຕື້ ບັດເອົາຫັກຊະ 50 ເປີເຊັນ ກໍໄດ້ແຕ່ໜ້ອຍດຽວໜຶ່ງ ຊິໄປພັດທະນາໃຫ້ຄືໝູ່ແນວໃດ? ແນວນີ້ຫັ້ນນະ. ບັດນີ້ຄວາມເສຍສະຫຼະຂອງສະໄໝຕໍ່ສູ້ກູ້ຊາດຂອງພວກເຮົານີ້ ຕະຫຼອດຫຼາຍທົດສະຕະວັດທີ່ຜ່ານມາ ພວກເຮົາກະມີຄວາມເສຍສະຫຼະຫຼາຍ. ຫຼາຍບ້ານເປັນບ້ານວິລະຊົນ, ຫຼາຍບ້ານ ຫຼາຍເມືອງເປັນເມືອງວິລະຊົນ, ມີຕາແສງວິລະຊົນ, ເປັນແຂວງວິລະຊົນ. ສະນັ້ນລະ ການລົງທຶນໃສ່ໂຕນີ້ນີ້ ໃນການພັດທະນາແກ້ໄຂຄວາມທຸກຍາກຂອງປະຊາຊົນ ຖືວ່າບໍ່ຫຼາຍປານໃດ, ແຕ່ວ່າໃນໄລຍະຜ່ານມາ ພັກລັດຖະບານກໍໄດ້ລົງທຶນ, ແຕ່ວ່າຖ້າວ່າທຽບໃສ່ຕົວເລກ ຄັນວ່າຖ້າວ່າ 209 ມັນຈະມີຢູ່ 32 ສ່ວນຮ້ອຍ ຄົວເຮືອນທຸກຍາກ, ແຕ່ 348 ນີ້ຂຶ້ນຮອດ 59 ເປີເຊັນເນາະ. ບໍ່ມີເມືອງໃດທີ່ຈະພົ້ນທຸກໃນ 10 ເມືອງ. ສະນັ້ນກໍຢາກໃຫ້ຢູ່ໃນຂະແໜງການນີ້ ໂຕເປົ້າໝາຍທີ 1 ນີ້ ໂດຍສະເພາະແມ່ນພື້ນຖານໂຄງລ່າງຄົມມະນາຄົມນີ້ ຢູ່ໃນແຜນບໍ່ເຫັນວ່າສ້ອມແປງ ແລະ ກໍ່ສ້າງເສັ້ນທາງເລກ 6 ນີ້ນະເນາະ. ແຕ່ວ່າ ຫຼືວ່າເພິ່ນອີງໃສ່ວ່າມີເຊັນສັນຍາສຶກສາຄວາມເປັນໄປໄດ້ສ້າງທາງດ່ວນແຕ່ນະຄອນຫຼວງວຽງຈັນ ໄຊສົມບູນ ຊຽງຂວາງ ຮອດຫົວພັນ ຮອດດ່ານນ້ຳໂສຍນີ້ລະບໍ? ແຕ່ວ່າສົມມຸດວ່າຖ້າວ່າເຮັດບໍ່ໄດ້ເດ້ຊັ້ນ ກໍເສັ້ນທາງກໍເປັນອຳມະພາດຄືເກົ່າ. ກໍຢາກໃຫ້ສຸມໃສ່ໂຕທີ່ມັນມີນີ້ ຊ່ວຍເບິ່ງແຂວງທີ່ມີຄວາມຫຍຸ້ງຍາກ ຫຍຸ້ງຍາກແທ້ໆເດ້ເນາະ. ບັນດາຖະໜົນຫົນທາງຢູ່ເຂດເທດສະບານກໍນະ ກໍຫຼາຍທ່ານກໍໄປເຫັນແລ້ວ ປູຢາງນີ້ກໍຍັງມີໜ້ອຍ. ສະນັ້ນ ອັນນີ້ ອັນນັ້ນອັນໜຶ່ງ ອັນໜຶ່ງອີກແມ່ນການຢູ່ໃນນີ້ນະໂຍບາຍຕໍ່ສະແດງຄວາມກະຕັນຍູຮູ້ບຸນຄຸນຕໍ່ຜູ້ມີຜົນງານ. ໂຕນີ້ກໍຢາກໃຫ້ເບິ່ງເປັນຈຸດສຸມໂດຍສະເພາະໃຫ້ແດ່ ເປັນພິເສດຫັ້ນນະ ລັກສະນະ ອັນໃດກໍຂໍເປັນພິເສດຫັ້ນ ເພາະວ່າຕົວເລກນີ້ຍັງຫຼາຍແທ້ໆເດ້ນີ້ ຍັງ 6,143 ທ່ານ ທີ່ຈະມີເປົ້າໝາຍໄດ້ຮັບນະໂຍບາຍ. ໃນນັ້ນຍັງມີຊີວິດຢູ່ນີ້ 4,782 ຫັ້ນນະ. ອັນນີ້ກໍຢາກໃຫ້ເບິ່ງຄືນແທ້ໆ ອັນໂຕການກໍ່ສ້າງພື້ນຖານເພື່ອແກ້ໄຂຄວາມທຸກຍາກຂອງປະຊາຊົນນີ້ ຖ້າວ່າເຮົາປະສົບຜົນສຳເລັດຢູ່ໃນເປົ້າໝາຍ 3 ນີ້ ຖືວ່າເຮົາປະສົບຜົນສຳເລັດທັງໝົດເລີຍ.